ເຮົາມາເບິ່ງການຕິດຕັ້ງ Windows 7 ເນາະ, ເຊິ່ງປົກກະຕິແລ້ວ ການຕິດຕັ້ງ Windows ໂດຍທົ່ວໄປຫັ້ນກະແມ່ນການຕິດຕັ້ງຜ່ານແຜ່ນ CD ເນາະ ແລະ ບໍ່ວ່າຈະເປັນ Windows Server Windows ອື່ນໆກະແລ້ວແຕ່ ໂດຍພື້ນຖານໂດຍທົ່ວໄປແລ້ວນະແມ່ນ ສາມາດຕິດຕັ້ງໄດ້ໂດຍການອາໄສຕິດຕັ້ງຈາກແຜ່ນ CD ຄືເປີດເຄື່ອງຂຶ້ນມາ ແລ້ວກະຍັດແຜ່ນ CD ຂຶ້ນໄປ ແລ້ວກະເຂົ້າໄປ ແລ້ວກະໃຫ້ເລືອກບູດຜ່ານແຜ່ນ CD ເນາະ. ແຕ່ວ່າໃນນີ້ເຮົາຈະມາເບິ່ງຂັ້ນຕອນການຕິດຕັ້ງ Windows 7 ຢູ່ໃນ Virtual Machine ເນາະ ໂດຍອາໄສໂປຣແກຣມ VMware Virtual Workstation ເວີຊັນ 9 ເນາະ. ໃນນີ້ຂ້ອຍມີແຜ່ນ Windows 7 ຢູ່ແລ້ວເນາະ ເຊິ່ງເປັນ ISO ຍັງບໍ່ທັນເບີນ. ໂດຍປົກກະຕິແລ້ວເຮົາຕ້ອງເບີນໃສ່ແຜ່ນ CD ກ່ອນ ກ່ອນຈະຕິດຕັ້ງເຂົ້າໄປໃນເຄື່ອງຄອມພິວເຕີຈິງເນາະ. ຄືຢ່າງໃນຮູບນີ້ ເຮົາຕ້ອງເບີນໄຟລ໌ Setup ດັ່ງກ່າວຫັ້ນເຂົ້າໄປໃນແຜ່ນ CD ຫຼືວ່າ DVD ແລ້ວຈຶ່ງຄ່ອຍຕິດຕັ້ງ. ໂຕນີ້ຂ້ອຍຈະເລືອກຕິດຕັ້ງລົງໃນ Virtual Server ເຊິ່ງມັນສາມາດ Setup ໄດ້ຈາກແຜ່ນ ISO ໄຟລ໌ ISO ໄດ້ເລີຍເນາະ. ແລະ ນອກຈາກນັ້ນຫັ້ນ ເຮົາມາເລືອກ Edition ຂອງ Windows ຂ້ອຍຈະເລືອກເປັນ Professional ເນາະ. ທົ່ວໄປນີ້ບໍ່ ອັນອື່ນທົ່ວໄປໃສ່ທີຫຼັງກະໄດ້ເນາະ ເລືອກ Next. ຫຼັງຈາກນັ້ນຂ້ອຍຊິໃສ່ເປັນ Client 1 ເນາະ. ອັນນີ້ແມ່ນ Path ຂອງ Virtual Machine ເຄື່ອງນີ້ຂ້ອຍຈະຕິດຕັ້ງໄວ້ຢູ່ທີ່ Drive D ເນາະ, ຕັ້ງຊື່ໂຟນເດີວ່າ VM VM ເນາະ ແລ້ວກະກົດ Next. ສຳລັບ Hard Disk ທີ່ຈະໃຊ້ເນາະ ອັນນີ້ເປັນເຄື່ອງທົດລອງເນາະ, ຂ້ອຍຄິດວ່າຂ້ອຍຈະໃຊ້ປະມານ 25 ກິກກະພຽງພໍແລ້ວ. ກ່ອນຈະຕິດຕັ້ງເນາະ ຂ້ອຍຈະເລືອກ CPU ຈະປະມານ 2 ຄໍແລ້ວກັນເນາະ RAM 1 ກິກ. ເລືອກ Connect ຜ່ານ Network ໂດຍກົງເລີຍເນາະ. Floppy disk ບໍ່ໄດ້ໃຊ້ ກະ Remove ອອກໄປ. ອັນນີ້ແມ່ນການສ້າງ Virtual Machine ກ່ອນເນາະ ແລະ ຫຼັງຈາກນັ້ນ ເມື່ອສ້າງ Virtual Machine ໄດ້ແລ້ວ ເຮົາກົດ Finish ເນາະ ເຮົາຈະເລີ່ມຂັ້ນຕອນການຕິດຕັ້ງ Windows ເນາະ. ເມື່ອເປີດເຄື່ອງຂຶ້ນມາ ມັນຈະບູດຈາກແຜ່ນ CD ເນາະ ແລ້ວກະເລີ່ມຂັ້ນຕອນການຕິດຕັ້ງ Windows 7. ຖ້າແມ່ນການຕິດຕັ້ງຢູ່ໃນເຄື່ອງຄອມພິວເຕີທີ່ເປັນເຄື່ອງຈິງ ເຮົາຈະຕ້ອງທຳການເຂົ້າໄປເຊັດ BIOS ເພື່ອໃຫ້ມັນບູດຈາກແຜ່ນ CD ກ່ອນເນາະ ແລ້ວກະຈຶ່ງຄ່ອຍເລີ່ມການຕິດຕັ້ງຈາກແຜ່ນ DVD ຫຼືວ່າ CD ໄດ້. ຖ້າເປັນໃນ Windows Server ຖ້າເປັນ Windows Server ຖ້າເປັນເຊີເວີລຸ້ນເກົ່າຫັ້ນແມ່ນຈະຕ້ອງອາໄສແຜ່ນ Server Guide ເນາະ, ແຕ່ວ່າເຊີເວີລຸ້ນໃໝ່ໆປັດຈຸບັນ ເຮົາສາມາດຕິດຕັ້ງໄດ້ໃນລັກສະນະນີ້ໄດ້ເລີຍ ກະຄື ມັນຈະມີໂໝດຂອງ Storage ບໍ່ວ່າຈະເປັນ Hard Disk ປະເພດຕ່າງໆ ແລ້ວກະ ໂໝດບູດຕ່າງໆໃນເຊີເວີນັ້ນແມ່ນເຮົາສາມາດຍັດແຜ່ນ Windows Server ເຂົ້າໄປໄດ້ເລີຍ. ເຊິ່ງໃນຄວາມເປັນຈິງແລ້ວ ກໍລະນີການຕິດຕັ້ງ Windows Server ຫັ້ນແມ່ນເຂົາຈະເຊັດອັບມາໃຫ້ຈາກຊັບພລາຍເອີເນາະ, ກະຄືເວລາເຮົາສັ່ງເຊີເວີແລ້ວກະ ເຂົາຈະຖາມເຮົາວ່າ ເຮົາຈະເອົາ Windows License ນຳເລີຍບໍ່ ຫຼືວ່າຈະເປັນ Linux ເຂົາກະຈະເຊັດອັບມາໃຫ້ ພ້ອມກັບລະຫັດໃຫ້ເຮົາ ໂດຍທີ່ເຮົາບໍ່ຈຳເປັນຕ້ອງເມື່ອຍເນາະ ເພາະວ່າເຮົາຊື້ເສຍເງິນແລ້ວ. ແຕ່ວ່າເຮົາຮູ້ຂັ້ນຕອນໄວ້ກໍດີເນາະ. ເຮົາມາເລີ່ມຂັ້ນຕອນການຕິດຕັ້ງ Windows 7 ຕໍ່ນະ. ໃນຄລິບນີ້ນະແມ່ນອັນນະ ຂ້ອຍຈະເລືອກເປັນ Windows 7 Professional x86 ກໍຄືໝາຍເຖິງ 32 ບິດເນາະ. ແລ້ວກໍເລືອກ Next. ຕໍ່ໄປເຮົາຕ້ອງລໍຖ້າຈົນກວ່າມັນຈະເລີ່ມຂັ້ນຕອນການຕິດຕັ້ງຈົນສົມບູນເນາະ. ເຊິ່ງໄຟລ໌ Windows ທີ່ຂ້ອຍໃຊ້ຢູ່ນີ້ນະແມ່ນໂຫຼດມາຈາກເວັບ Microsoft ເນາະ, ຖືວ່າເປັນໄຟລ໌ຕິດຕັ້ງຂອງແທ້. ໃນທ້າຍຄລິບເນາະ ເມື່ອອັບໂຫຼດຂຶ້ນໄປແລ້ວເນາະ ຂ້ອຍຈະໃສ່ລາຍລະອຽດບ່ອນດາວໂຫຼດ ISO ຕົວນີ້ເນາະ ເພາະວ່າປັດຈຸບັນ Microsoft ແມ່ນບໍ່ໄດ້ເປີດໃຫ້ດາວໂຫຼດແລ້ວເນາະ. ຖ້າຈະດາວໂຫຼດໄດ້ກໍຕ້ອງແມ່ນ user ຫຼືວ່າສະມາຊິກຂອງ Microsoft ທີ່ໄດ້ຊື້ລາຍເຊັນນຳ Microsoft ທີ່ມີລາຍເຊັນຂອງແທ້ຈຶ່ງສາມາດດາວໂຫຼດໄດ້ ໄຟລ໌ຕິດຕັ້ງຈາກເວັບ Microsoft ໄດ້ເນາະ. ເຊິ່ງຕົວຕິດຕັ້ງຕົວນີ້ຫັ້ນ ຂ້ອຍໄດ້ດາວໂຫຼດມາກ່ອນ ຊ່ວງທີ່ອອກມາໃໝ່ໆເນາະ. ຍົກຕົວຢ່າງຄືຂ້ອຍດາວໂຫຼດ Windows Server ເນາະ ຄືປັດຈຸບັນເນາະ ວັນທີ 10 ເດືອນ 9 ປີ 2018 Microsoft ແມ່ນເປີດໃຫ້ດາວໂຫຼດ Windows Server 2016 Windows Server 2012 ໃຫ້ດາວໂຫຼດຟຣີເນາະ ໂດຍທີ່ບໍ່ມີເງື່ອນໄຂວ່າຕ້ອງແມ່ນຊື້ລາຍເຊັນ ເພາະວ່າຕົວນີ້ແມ່ນຂອງແທ້ ISO ຂອງແທ້ ສາມາດດາວໂຫຼດມາຕິດຕັ້ງໃຊ້ງານໄດ້ເລີຍ ແລ້ວກະມີອາຍຸການໃຊ້ງານທົດລອງໃຊ້ກໍຄື 180 ມື້ເນາະ. ຄືກັນເນາະ ຕົວ ຖ້າແມ່ນ ISO ຫຼືວ່າໄຟລ໌ຕິດຕັ້ງຂອງແທ້ທີ່ເປັນ Windows 7 ຄືກັນເນາະ Windows Client ຕົວນີ້ກໍມີອາຍຸການນຳໃຊ້ຢູ່ທີ່ 180 ມື້ຄືກັນເນາະ ຫຼັງຈາກເຮົາຕິດຕັ້ງແລ້ວ. ມາເບິ່ງນຳກັນເນາະ. ປົກກະຕິແລ້ວເນາະ ມັນຈະມີຂັ້ນຕອນໜຶ່ງກໍຄື ຈະຕ້ອງໄດ້ເລືອກວ່າເຮົາຈະຕິດຕັ້ງໃສ່ hard disk ລູກໃດ ແລະ ຕ້ອງໄດ້ແບ່ງ partition ເນາະ. ແຕ່ໃນຄລິບວິດີໂອນີ້ຫັ້ນ ເຮົາບໍ່ໄດ້ເລືອກ ຍ້ອນວ່າ ເພາະວ່າພື້ນທີ່ hard disk ທີ່ເຮົາໃຊ້ໃນ virtual machine ນີ້ມີແຕ່ 25 ກິກເນາະ. ເພາະສະນັ້ນແຫຼະ ການຕິດຕັ້ງ Windows Client ມັນຈຶ່ງບໍ່ໄດ້ໃຫ້ເຮົາເລືອກ ບໍ່ໄດ້ໃຫ້ເລືອກ hard disk ຫຼືວ່າໃຫ້ແບ່ງ partition ໃນການຕິດຕັ້ງ Windows ມັນກໍເລີຍຂ້າມຂັ້ນຕອນນີ້ໄປເລີຍເນາະ. ທົ່ານີ້ ການຕິດຕັ້ງ Windows 7 ຖືວ່າສຳເລັດສົມບູນເນາະ. ແຕ່ວ່າກ່ອນອື່ນຫັ້ນນະ ເມື່ອເຮົາຕິດຕັ້ງແລ້ວ ເຮົາຈະຕ້ອງໄປຄອນຟິກວ່າ ໂລເຄຊັນ ດຽວລໍໃຫ້ເຄື່ອງມັນຣີບູດກ່ອນເນາະ. ເມື່ອຕິດຕັ້ງແລ້ວເນາະ ເຮົາຕ້ອງໄປຕັ້ງຄ່າພາສາ ແລ້ວກໍໂລເຄຊັນເນາະ. ເຮົາຢູ່ປະເທດລາວ ກໍເລືອກໂລເຄຊັນ ຕຳແໜ່ງທີ່ຢູ່ຂອງ Windows ທີ່ເຮົາຕິດຕັ້ງ ຄອມພິວເຕີທີ່ເຮົາຕິດຕັ້ງຢູ່ປະເທດລາວ. ເຮົາສາມາດເພີ່ມຟອນຢູ່ນີ້ໄດ້ເນາະ ວ່າເຮົາຈະໃຊ້ຟອນພາສາຫຍັງໄດ້ແດ່ເນາະ. ຈະໃຊ້ພາສາລາວເນາະ. ເລືອກໂອເຄເນາະ ແອັບພລາຍບາດໜຶ່ງ ເພື່ອນຳໃຊ້ເນາະ. ການປ່ຽນພາສາເນາະ ແລ້ວແຕ່ໃຜມັກ ແຕ່ສ່ວນໃຫຍ່ແລ້ວຂ້ອຍຈະເລືອກ Control Shift ເນາະ. ຖ້າເລືອກຕົວຮູບຕົວໜອນຕົວນີ້ນະ ແມ່ນມັນມີການພິມຕົວໜັງສືບາງຕົວຫັ້ນແມ່ນຈະພິມບໍ່ໄດ້ເນາະ. ເພາະສະນັ້ນຂ້ອຍຈະໃຊ້ Control Shift ກົດໂອເຄ ແອັບພລາຍເນາະ. ທຸກຢ່າງຖືກຕ້ອງເນາະ. ເທົ່ານີ້ເນາະ ກໍຖືວ່າຮຽບຮ້ອຍການຕິດຕັ້ງ Windows 7 ພ້ອມໃຊ້ງານແລ້ວ. ເຮົາສາມາດ activate ໄດ້ເນາະວ່າ ເຮົາຈະໃສ່ລະຫັດ Windows ຂອງແທ້ໃສ່ ຄີໃສ່ໃນນີ້ໄດ້ເລີຍເນາະ. ເຊິ່ງເພາະວ່າຕົວ Windows ໄຟລ໌ Windows Setup ຕົວນີ້ແມ່ນເປັນໄຟລ໌ Windows ຂອງແທ້ທີ່ເຮົາໂຫຼດມາຈາກເວັບ Microsoft ເນາະ.